ພຸ້ນນະ ຍັງວ່າສີ່ອັນ. ພຸ້ນນະ ເບິ່ງເຂົາອີກ ອີຫຳເອີຍ ເຫັນເຂົາງາມກໍບໍ່ບອກ ມັກເຂົາ ເນາະ ມັນມັກເຂົາກໍວ່າມັນນະ ຫຍັງ ຫຍັງ ໂອ້ຍ ເອີຍ ເອີຍ ນີ້ ມື້ນີ້ວັນທີເທົ່າໃດກໍ ວັນທີ 5 ເດືອນ 3 ປີ 2020 ເນາະ ໄດ້ຊື້ເສື້ອແບບນີ້ອີກ ສອງໂຕລະ ສາມໂຕລະ ຍັງສົ້ງ ບໍ່ມີສົ້ງ ອີກປະມານ 1 ເດືອນຕໍ່ຈາກນີ້ເຈົ້າເກີດ. ຍັງເລືອກຄູ່ບໍ່ຖືກເລີຍເວີຍ ມັນຫຼາຍໂພດ ມີຫຼາຍລະ. ອັນນີ້ກໍຖົງຕີນອີກເດ້ນີ້ນະ ມັນທຳມະດາ. ຫຍັງ ເພິ່ນເຮັດອີ່ຫຍັງຂອງເພິ່ນ? ອັນນີ້ແມ່ບອກເອົາຖິ້ມຊະວ່າຊັ້ນ ມັນບາດວ່າຊັ້ນ ມັນບາດລູກນ້ອຍວ່າຊັ້ນ. ແມ່ນບໍ່? ເພິ່ນເຂົາມີວິທີແກ້ຢູ່. ມັນບາດບ່ອນໃດວະ? ມັນບາດ ຄັນມັນເປັນຢາງສີ່ຫຼ່ຽມຕົວະ. ฉัນ ซ่อມ ບາດອີ່ຫຼີເນາະ ฉัນซ่ອມໄດ້. ອາດຈະປາກມັນນີ້ນະ. ຊ່ວງນີ້ເຮັດວຽກໜັກ. ຂອງຕີນມັກຫຼາຍ ໆ ກໍດີເອີ ພໍດີລູກເຮົາເກີດ ແມ່ນ ໄດ້ 2-3 ເດືອນກໍຝົນຕົກ ເດືອນ 6 ກໍຍາມຝົນ ເກີດເດືອນ 4 2 ເດືອນກໍຍາມຝົນ ໜາວເດ້ບັດນີ້. ຂອງຕີນຫຼາຍແທ້ຫຼາຍວ່າ ບໍ່ໄດ້ຊື້ດອກ ຝົນລົງນີ້. ພໍ່ກັບພໍ່ຕູ້ເຈົ້າຫາກໍເຮັດອັນນີ້ແລ້ວ ກຽມເພື່ອເຈົ້າເກີດມາ. ເອົາມາໃຫ້ຫຼາຍປານນີ້ ວ່າບໍ່ ວ່າບໍ່ຄົນ ອີ່ຫຼີເດ້ ຊື້ລະຫົກເດ້ ເພາະວ່າອັນມັນຫຼາຍ